ທິດທາງໃນການສັນຈອນຄືນໃໝ່ ໃນຈຳນວນເກົ້າເສັ້ນທາງໃນຕົວເມືອງ, ເຊິ່ງວ່າຈະໄດ້ມີການຈັດຕັ້ງປະຕິບັດເລີ່ມຕັ້ງແຕ່ວັນທີ 28 ກຸມພາທີ່ວ່າຈະມາເຖິງນີ້. ດັ່ງນັ້ນ, ຜູ້ທີ່ວ່າໃຊ້ລົດໃຊ້ຖະໜົນຄວນຮັບຮູ້ໃຫ້ລະອຽດ ເພື່ອສະດວກໃນການເດີນທາງ ແລະ ການສັນຈອນໄປມາ. ຊຶ່ງຈະມີເສັ້ນທາງໃດແດ່ນັ້ນ ແລະ ຍ້ອນສາເຫດຫຍັງຈຶ່ງມີການປັບປ່ຽນເສັ້ນທາງຄືນໃໝ່? ເຮົາໄປຮັບຊົມລາຍລະອຽດພ້ອມກັນ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກບົດແນະນຳວັນທີ 23 ກຸມພາ 2026 ເລື່ອງການປັບປຸງທິດທາງການສັນຈອນໃໝ່ ຈຳນວນເກົ້າເສັ້ນທາງ ໃນເຂດໃຈກາງຕົວເມືອງ ເພື່ອແກ້ໄຂບັນຫາການຈະລາຈອນແອອັດ ແລະ ກຽມພ້ອມສຳລັບການເປີດນຳໃຊ້ລະບົບລົດເມດ່ວນ BRT ຊຶ່ງເກົ້າເສັ້ນທາງດັ່ງກ່າວມີດັ່ງນີ້. ໜຶ່ງ, ຖະໜົນດອນຈັນແຄມຂອງ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ສີ່ແຍກວິທະຍາໄລເຕັກນິກລາວເຢຍລະມັນ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປ່ຽນມາເປັນສອງທິດທາງ ຫຼື ທູເວ, ສາມາດແລ່ນສວນກັນໄດ້. ຜູ້ນຳໃຊ້ລົດໃຊ້ຖະໜົນທີ່ຈະເດີນທາງໄປທາງທິດເໜືອ ສາມາດຂີ່ຂຶ້ນມາແຕ່ສາມແຍກປາກປ່າສັກ, ສາມາດຂີ່ລົງໄປເສັ້ນທາງທາດຂາວ ແລະ ຖະໜົນທ່າເດື່ອໄດ້. ແລະ ຜູ້ທີ່ຈະເດີນທາງໄປທາງທິດໃຕ້ ສາມາດລ້ຽວຊ້າຍອອກໄປໄຟແດງທາດຂາວ ແລະ ຜູ້ຂັບຂີ່ທີ່ມາຈາກຖະໜົນທ່າເດື່ອ ສາມາດຂີ່ເຂົ້າສູ່ຖະໜົນດອນຈັນ ຂຶ້ນມາສາມແຍກປາກປ່າສັກໄດ້. ສອງ, ຖະໜົນຟ້າງຸ່ມ ເລີ່ມແຕ່ສາມແຍກປາກປ່າສັກ ຫາຖະໜົນທ່າເດື່ອ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາຂຶ້ນ, ໄດ້ປ່ຽນມາເປັນທິດທາງຂາລົງ. ຜູ້ນຳໃຊ້ລົດໃຊ້ຖະໜົນຕ້ອງຂັບຂີ່ລ່ອງລົງມາຈາກແຍກປາກປ່າສັກ ຫາຖະໜົນທ່າເດື່ອ. ສາມ, ຖະໜົນເຈົ້າອະນຸ ເລີ່ມແຕ່ສີ່ແຍກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ຂັບຂີ່ຈາກຖະໜົນຟ້າງຸ່ມລົງມາຫາໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ, ປັດຈຸບັນໄດ້ປ່ຽນມາເປັນທິດທາງດຽວ ຫຼື ວັນເວ ຂາຂຶ້ນ, ຈາກໄຟອຳນາດໂທລະໂຄ່ງຂອງຖະໜົນຂຸນບູລົມ ຫາຖະໜົນຟ້າງຸ່ມເທົ່ານັ້ນ, ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ສີ່, ຖະໜົນຝຣັ່ງຊົວຢິນ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນເສດຖາທິລາດ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫ້າ, ຖະໜົນໜໍ່ແກ້ວກຸມມານ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ຫົກ, ຖະໜົນມັນທາຕຸລາດ ເລີ່ມແຕ່ຖະໜົນຟ້າງຸ່ມຫາຖະໜົນສາມແສນໄທ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ໄດ້ປ່ຽນມາເປັນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນແມ່ນສາມາດຂັບຂີ່ສວນທາງກັນໄດ້ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ເຈັດ, ຖະໜົນກາລິນີ ຕັ້ງແຕ່ໜ້າສະຖານທູດຝຣັ່ງ, ເລີ່ມແຕ່ຖະໜົນເສດຖາທິລາດ ຫາຖະໜົນຄູວຽງ, ຈາກເດີມເປັນການສັນຈອນທິດທາງດຽວ ຫຼື ວັນເວ ຂາລົງ, ປັດຈຸບັນໄດ້ມີການປັບປຸງໃຫ້ເປັນການສັນຈອນສອງທິດທາງ ຫຼື ທູເວ. ຜູ້ນຳໃຊ້ລົດໃຊ້ຖະໜົນສາມາດຂັບຂີ່ສວນທາງກັນໄດ້ ທັງຂາຂຶ້ນ ແລະ ຂາລົງ, ແຕ່ຫ້າມລ້ຽວຂວາຂຶ້ນໄປທາງຫໍພະແກ້ວ, ໃຫ້ລ້ຽວຊ້າຍລົງມາທາງວັດສີເມືອງ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງການສັນຈອນທີ່ກຳນົດໄວ້. ແປດ, ຖະໜົນມະໂຫສົດ ເລີ່ມແຕ່ໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ ໄດ້ເພີ່ມຊ່ອງທາງການສັນຈອນມາເປັນການສັນຈອນສອງທິດທາງ ຫຼື ທູເວ, ນຳໃຊ້ສະເພາະລົດເມ BRT ໃຫ້ສາມາດຂັບຂີ່ໄດ້ສອງທິດທາງຂຶ້ນລົງໄດ້, ແຕ່ສຳລັບລົດທົ່ວໄປແມ່ນນຳໃຊ້ທິດທາງດຽວ ວັນເວ. ນຳໃຊ້ເລນເບື້ອງຂວາມື, ສາມາດຂັບຂີ່ຂຶ້ນໄປຈາກໄຟອຳນາດແພດສາດ ຫາໄຟອຳນາດໂຮງໝໍມະໂຫສົດ, ແຕ່ບໍ່ສາມາດຂັບຂີ່ມາຈາກໄຟອຳນາດໂຮງໝໍມະໂຫສົດ ຫາໄຟອຳນາດແພດສາດ, ຫ້າມໄປຊື່, ໃຫ້ລ້ຽວຂວາລົງໄປຕາມຖະໜົນເສດຖາທິລາດ ແລ້ວໄປຕາມຈຸດປະສົງ, ໂດຍໃຫ້ປະຕິບັດຕາມເຄື່ອງໝາຍ ແລະ ທິດທາງຂອງການສັນຈອນທີ່ກຳນົດໄວ້. ສຳລັບລົດທົ່ວໄປທີ່ອອກມາແຕ່ເສັ້ນທາງດ້ານຂ້າງສະຖານທູດຝຣັ່ງ ໃຫ້ລ້ຽວຂວາໄປທາງຖະໜົນຄູວຽງ, ແຕ່ຫ້າມລ້ຽວຊ້າຍຂຶ້ນໄປຖະໜົນມະໂຫສົດ. 9 ຖະໜົນທີ່ລົດເມດ່ວນ BRT ແລ່ນສວນທິດທາງກັບການສັນຈອນທົ່ວໄປ ແມ່ນເລີ່ມແຕ່ສີ່ແຍກແພດສາດ, ຖະໜົນສາມແສນໄທ ແລະ ເຂົ້າສູ່ຖະໜົນມະໂຫສົດ, ສືບຕໍ່ແລ່ນສອງທິດທາງ ໄປຖະໜົນເສດຖາທິລາດ ຮອດວັດອິນແປງ, ສືບຕໍ່ແລ່ນໄປຕາມຖະໜົນສຸພານຸວົງ, ລ້ຽວຂວາໄປຫາຖະໜົນສີ່ທ່ານ ແລະ ລ້ຽວຊ້າຍຂຶ້ນໄປຫາຖະໜົນສາມແສນໄທ, ແລ້ວຂັບຂີ່ໄປຕາມເສັ້ນທາງຂອງລົດເມ BRT. ພາຫະນະທົ່ວໄປທີ່ສັນຈອນມາແຕ່ຖະໜົນສາມແສນໄທ ແມ່ນຫ້າມລ້ຽວຊ້າຍເຂົ້າສູ່ຖະໜົນສີ່ທ່ານ ໄປສູນສຸຂະພາບ ແລະ ພັດທະນາໄວໜຸ່ມນະຄອນຫຼວງວຽງຈັນ. ບົດແນະນຳສະບັບນີ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 28 ກຸມພາ 2026 ເປັນຕົ້ນໄປ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ທີ່ໂຮງຮຽນດັ່ງກ່າວ ບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ຜູ້ອຳນວຍການໂຮງຮຽນ, ຄູສອນ, ຜູ້ປົກຄອງນັກຮຽນ ພ້ອມແຂກຖືກເຊີນ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ພຸດທະສອນ ແສງດາລາ ຜູ້ອຳນວຍການໂຮງຮຽນອະນຸບານປະຖົມທູນແກ້ວວັດທະນາ ໄດ້ໃຫ້ຮູ້ວ່າ ໂຮງຮຽນທູນແກ້ວວັດທະນາ ເປັນໂຮງຮຽນລ້ຽງເດັກອະນຸບານປະຖົມ ຕັ້ງຢູ່ບ້ານໂນນສະຫງ່າ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ສ້າງຕັ້ງຂຶ້ນໃນສົກຮຽນ 2003 ຫາ 2004 ໂດຍທ່ານ ກຸນ ແສງດາລາ ຜູ້ເປັນພໍ່. ເບື້ອງຕົ້ນມີນັກຮຽນທັງໝົດ 40 ຄົນ, ປັດຈຸບັນແມ່ນມີນັກຮຽນທັງໝົດ 300 ກວ່າຄົນ, ເປັນຍິງ 157 ຄົນ, ມີຄູສອນ 18 ທ່ານ, ເປັນຄູຈາກຕ່າງປະເທດສອງທ່ານ. ໂຮງຮຽນມີເດີ່ນອາຄານທີ່ສວຍງາມ ແລະ ປອດໄພ, ມີຫ້ອງຮຽນ, ຫ້ອງນ້ຳທີ່ຄົບທຸກຊັ້ນ, ມີຫ້ອງສະໝຸດ, ຫ້ອງວາງສະແດງ, ຫ້ອງດົນຕີ, ລວມໄປເຖິງສວນດອກໄມ້ປະດັບ, ມີສວນຄົວປອດສານພິດ ແລະ ມີບ່ອນຕ່ຳຫູກຝຶກສອນນັກຮຽນຕຳແພບ່ຽງ ແລະ ຕີນສິ້ນ ທີ່ເປັນສີເອກະລັກຂອງໂຮງຮຽນ. ສຳລັບການຈັດຕັ້ງປະຕິບັດການຮຽນການສອນ ແມ່ນໄປຕາມຫຼັກສູດຂອງກະຊວງສຶກສາທິການ ແລະ ກິລາວາງອອກ, ປະຕິບັດຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ, ປະຕິບັດສາມຂໍ້ແຂ່ງຂັນຢ່າງຕັ້ງໜ້າ, ໂດຍອີງໃສ່ເຈັດໜ້າວຽກຂອງຜູ້ບໍລິຫານການສຶກສາ, ອີງໃສ່ຕົວຊີ້ວັດທັງຫົກດ້ານ, 42 ຕົວຊີ້ວັດຂອງມາດຕະຖານໂຮງຮຽນຕົວແບບຄຸນນະພາບ ແລະ ແຜນພັດທະນາການສຶກສາຂອງພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ກໍຄືຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ຈົນໄດ້ຮັບນາມມະຍົດເປັນໂຮງຮຽນຕົວແບບຄຸນນະພາບໃນຊັ້ນປະຖົມສຶກສາປະຈຳສົກຮຽນ 2024 ຫາ 2025 ຂອງນະຄອນຫຼວງວຽງຈັນ ແລະ ຈັດພິທີປະກາດ ແລະ ເປີດປ້າຍຂຶ້ນໃນຄັ້ງນີ້ຢ່າງພາກພູມໃຈ. ໃນໂອກາດນີ້, ທ່ານນາງ ລີປາເອຍ ລີບົວປາວ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜູ້ປະກອບການ, ກໍຄືຜູ້ອຳນວຍການໂຮງຮຽນທີ່ສາມາດສ້າງໂຮງຮຽນທູນແກ້ວວັດທະນາ ໄດ້ຮັບນາມມະຍົດເປັນໂຮງຮຽນຕົວແບບຄຸນນະພາບອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ, ເວົ້າລວມເວົ້າສະເພາະກໍຄືເມືອງໄຊເສດຖາ, ເຊິ່ງການສ້າງໂຮງຮຽນຕົວແບບຄຸນນະພາບນີ້ກໍບໍ່ແມ່ນເລື່ອງງ່າຍ, ໂດຍອີງໃສ່ມາດຕະຖານ ແລະ ຕົວຊີ້ວັດຕ່າງໆນັ້ນ. ຂໍສະແດງຄວາມຊົມເຊີຍຕໍ່ຜູ້ບໍລິຫານໂຮງຮຽນ, ຄະນະອຳນວຍການໂຮງຮຽນ ແລະ ຄູອາຈານ ທີ່ໄດ້ຈັດຕັ້ງຜັນຂະຫຍາຍ ເຮັດໃຫ້ຂະແໜງການສຶກສາ, ວິທະຍາສາດ ແລະ ກິລາ ມີການພັດທະນາເປັນກ້າວໆ ແລະ ໃຫ້ຮັກສາມູນເຊື້ອ ແລະ ເປັນແບບຢ່າງໃຫ້ແກ່ໂຮງຮຽນແຫ່ງອື່ນໆ ທີ່ຈະມາຖອດຖອນ. ເປັນປະທານຂອງທ່ານ ບຸນຂວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ມີບັນດາປະທານ, ຮອງປະທານສານ ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງສານປະຊາຊົນເຂົ້າຮ່ວມ. ທ່ານ ໄຊຍະຈິດ ຄຳພັນເພັງ ຮອງຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານຂໍ້ຕົກລົງຂອງປະທານສານປະຊາຊົນສູງສຸດ ວ່າດ້ວຍການແຕ່ງຕັ້ງປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ສະບັບເລກທີ 221/ສປສສ ລົງວັນທີ 16 ກຸມພາ 2026 ໃນນາມແຕ່ງຕັ້ງທ່ານ ດາວເພັດ ວົງດາວັນ ຜູ້ພິພາກສາຊັ້ນ 3 ຮອງຫົວໜ້າກົມຄຸ້ມຄອງວິຊາການ ແລະ ສະຖິຕິສານ ສານປະຊາຊົນສູງສຸດ ເປັນປະທານສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ໃນໂອກາດດຽວກັນ, ທ່ານ ບຸນຂວາງ ທະວີສັກ ໄດ້ໃຫ້ກຽດມອບຂໍ້ຕົກລົງໃຫ້ແກ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ມີຄຳເຫັນໂອ້ລົມຕໍ່ພິທີ, ໂດຍທ່ານໄດ້ເນັ້ນໃຫ້ຜູ້ໄດ້ຮັບການແຕ່ງຕັ້ງໃໝ່ ຕ້ອງຍົກສູງບົດບາດການນຳພາຂອງພັກເຂົ້າໃນການພິຈາລະນາ າຕັດສິນຄະດີ, ນຳໃຊ້ສິດອຳນາດຕາມການແຕ່ງຕັ້ງໃຫ້ມີຄຸນຄ່າ ແລະ ເກີດປະໂຫຍດສູງສຸດຕໍ່ສັງຄົມ, ສ້າງແບບແຜນນຳພາວິທີເຮັດວຽກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນທັງພາຍໃນ ແລະ ພາຍນອກ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄວາມຮູ້ຄວາມສາມາດ ເພື່ອສ້າງຄວາມກ້າຫານທາງດ້ານວິຊາຊີບວິຊາການ, ເອົາໃຈໃສ່ປະຕິບັດໜ້າທີ່ວິຊາສະເພາະ ໂດຍຮັບປະກັນຄວາມວ່ອງໄວ ແລະ ໄດ້ຄຸນນະພາບ, ພ້ອມທັງສຸມໃສ່ທິດທາງທີ່ກອງປະຊຸມໃຫຍ່ຜູ້ພິພາກສາຄັ້ງທີ 12 ໄດ້ກຳນົດໄວ້ຄື ການຕັດສິນວ່ອງໄວຜ່ານກົນໄກດຳເນີນຄະດີຕໍ່ເນື່ອງ, ການຕັດສິນຖືກຕ້ອງ ແລະ ພາວະວິໄສ ຜ່ານກົນໄກໂຕ້ແຍ້ງໂຕ້ຖຽງ, ຮັບປະກັນຄວາມສັກສິດຂອງກົດໝາຍ ແລະ ສິ້ນສຸດຕາມຂະບວນຍຸຕິທຳ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໃຫ້ພະນັກງານລັດຖະກອນຂອງສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ກໍຄືພະນັກງານສານປະຊາຊົນທັງໝົດທີ່ເຂົ້າຮ່ວມໃນພິທີຄັ້ງນີ້ ຈົ່ງເພີ່ມທະວີເອົາໃຈໃສ່ນຳໃຊ້ທຸກວິທີທາງ ເພື່ອໃຫ້ກົດໝາຍຖືກເຜີຍແຜ່ສູ່ສັງຄົມ, ເອົາໃຈໃສ່ປະຕິບັດຂອດບໍລິການປະຊາຊົນ ແລະ ວຽກງານກວດກາ ດັ່ງຄຳຂວັນໃນກອງປະຊຸມສະຫຼຸບວຽກງານປະຈຳປີ 2025 ທີ່ຜ່ານມາວ່າ ບໍລິການດີ, ມີວິໄນ, ຕັດສິນວ່ອງໄວ, ໂປ່ງໃສ, ທ່ຽງທຳ. ເພື່ອເສີມສ້າງຄວາມຮູ້ທາງດ້ານການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດຂະໜາດໃຫຍ່ທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ ແລະ ການສ້າງຂີດຄວາມສາມາດແບບຕໍ່ເນື່ອງໃຫ້ກັບນັກບັນຊີທີ່ຕິດພັນກັບຫົວໜ່ວຍທຸລະກິດຕ່າງໆ ມີໜ້າທີ່ ແລະ ພາລະບົດບາດໃນການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດ. ສະພາວິຊາຊີບ, ນັກບັນຊີ ແລະ ນັກກວດສອບ ໄດ້ຈັດຝຶກອົບຮົມຂຶ້ນພາຍໃຕ້ຫົວຂໍ້ ການສ້າງໃບລາຍງານກະແສເງິນສົດສຳລັບວິສາຫະກິດຂະໜາດໃຫຍ່ທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ. ເຊິ່ງຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນແບບເຊິ່ງໜ້າ ແລະ ຜ່ານລະບົບອອນລາຍເປັນເວລາ 1 ວັນເຕັມ, ປະກອບມີເນື້ອໃນ ແລະ ບົດຮຽນຄື ຮູບແບບ Cash Flow ແລະ ການກຳນົດຜັງບັນຊີ, ການກະກຽມເອກະສານກ່ອນການຄິດໄລ່ຕົວເລກເຂົ້າໃນ Cash Flow, ວິທີການຄິດໄລ່ຕົວເລກເຂົ້າແຕ່ລະລາຍການໃນ Cash Flow ແລະ ການຈັດຕົວເລກຈຳນວນເງິນເຂົ້າໃນ Cash Flow. ການຝຶກອົບຮົມດັ່ງກ່າວແມ່ນໄດ້ຮັບກຽດບັນລະຍາຍໂດຍທ່ານ ວັນໄຊ ທອງສີທາວົງ ຮອງຜູ້ອຳນວຍການທະນາຄານຄຳລາວຈຳກັດ, ອະດີດຮອງຫົວໜ້າກົມຄຸ້ມຄອງການບັນຊີ ກະຊວງການເງິນ, ຜູ້ຂຽນປຶ້ມຄູ່ມືແບບຮຽນການບັນຊີວິສາຫະກິດສຳລັບວິສາຫະກິດທີ່ບໍ່ຕິດພັນກັບຜົນປະໂຫຍດສາທາລະນະ, ເຊິ່ງມີຜູ້ເຂົ້າຮ່ວມຝຶກອົບຮົມທັງໝົດມີ 108 ທ່ານ, ໂດຍເຂົ້າຮ່ວມຝຶກອົບຮົມແບບເຊິ່ງໜ້າ 48 ທ່ານ ແລະ ເຂົ້າຮ່ວມທາງອອນລາຍ 60 ທ່ານ ທີ່ມາຈາກຫຼາຍພາກສ່ວນເຊັ່ນ ເຂົ້າຮ່ວມໃນນາມພະນັກງານວິຊາການທີ່ເປັນແຂກຖືກເຊີນຂອງສະພາວິຊາຊີບ, ນັກບັນຊີ ແລະ ນັກກວດສອບ, ມີສະມາຊິກບຸກຄົນຂອງສະພາວິຊາຊີບ, ນັກບັນຊີ ແລະ ນັກກວດສອບ, ນັກຝຶກອົບຮົມ CPA ແລະ ບຸກຄົນທົ່ວໄປທີ່ເຂົ້າຮ່ວມນຳ ແລະ ຕອນທ້າຍຂອງວັນດຽວກັນກໍໄດ້ມີການປິດຝຶກອົບຮົມ ໂດຍມີທ່ານ ສີປະພັນ ຄັນທະວົງສາ ຫົວໜ້າຫ້ອງການສະພາວິຊາຊີບ, ນັກບັນຊີ ແລະ ນັກກວດສອບເປັນຜູ້ຕາງ ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ນີ້ ໂດຍມີທ່ານ ທອງໄຊ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ ໄດ້ເຂົ້າຮ່ວມປຶກສາຫາລື ເພື່ອກຳນົດແນວທາງ ແລະ ກະກຽມຄວາມພ້ອມໃນການຈັດງານໃຫ້ສຳເລັດຢ່າງມີປະສິດທິຜົນ. ມີພັນເອກ ລຳຄູນ ວໍລະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ພ້ອມດ້ວຍບັນດາໜ່ວຍງານທີ່ກ່ຽວຂ້ອງຂັ້ນແຂວງ ແລະ ນະຄອນໄກສອນພົມວິຫານ ກໍໄດ້ເຂົ້າຮ່ວມ. ກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປຶກສາຫາລືໃນຫຼາຍເນື້ອໃນສຳຄັນ ເຊັ່ນ ການກຳນົດເນື້ອໃນໃນກິດຈະກຳ, ການຕົບແຕ່ງ ແລະ ການຈັດສັນສະຖານທີ່, ການຈັດການສະແດງແສງສີສຽງໃຫ້ມີຄວາມຕື່ນຕາຕື່ນໃຈ, ການອອກແບບບູດສິນຄ້າ ແລະ ການຈັດວາງສະແດງສິນຄ້າທີ່ສະທ້ອນເຖິງເອກະລັກດ້ານວັດທະນະທຳຂອງແຂວງສະຫວັນນະເຂດໃຫ້ໂດດເດັ່ນ ແລະ ດຶງດູດນັກທ່ອງທ່ຽວ. ງານສະຫວັນສຸກສັນຫັນສາຄັ້ງທີ 6 ນີ້ ຫຼື ສະຫວັນຟັນເຟສຄັ້ງທີ 6 ເປັນກິດຈະກຳສຳຄັນຂອງແຂວງ ທີ່ຈະຊ່ວຍສົ່ງເສີມວັດທະນະທຳ, ການທ່ອງທ່ຽວ ແລະ ເສດຖະກິດທ້ອງຖິ່ນໃຫ້ຂະຫຍາຍຕົວຢ່າງຍືນຍົງ, ພ້ອມທັງສ້າງບັນຍາກາດທີ່ຄຶກຄື້ນ ແລະ ຄວາມປະທັບໃຈໃຫ້ແກ່ປະຊາຊົນ ແລະ ນັກທ່ອງທ່ຽວທີ່ມາຮ່ວມງານ. ນອກຈາກນັ້ນ, ກອງປະຊຸມຍັງໄດ້ຫາລືເຖິງການຈັດລະບຽບການຈະລາຈອນ, ການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ມາດຕະການດ້ານຄວາມປອດໄພ, ການອຳນວຍຄວາມສະດວກໃຫ້ແກ່ຜູ້ຮ່ວມງານ ແລະ ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ, ເພື່ອເຮັດໃຫ້ການຈັດງານເປັນໄປດ້ວຍຄວາມເປັນລະບຽບຮຽບຮ້ອຍ ແລະ ປອດໄພສູງສຸດ. ພ້ອມກັນນັ້ນ, ຍັງໄດ້ກຳນົດແຜນປະຊາສຳພັນ ເພື່ອເຜີຍແຜ່ຂ່າວສານກ່ຽວກັບກິດຈະກຳຕ່າງໆຂອງງານ ໃຫ້ເຂົ້າເຖິງປະຊາຊົນຢ່າງກວ້າງຂວາງ ຜ່ານສື່ມວນຊົນ ແລະ ສື່ອອນລາຍ ເພື່ອດຶງດູດຜູ້ເຂົ້າຮ່ວມງານໃຫ້ຫຼາຍຂຶ້ນ. ເຂດ ທ່ານ ສີບຸນເຮືອງ ແສນໄຊຍະເພັດ ຮອງຫົວໜ້າຄະນະຈັດຕັ້ງນະຄອນໄກສອນພົມວິຫານ, ທ່ານນາງ ພອນໄຊ ຊະນະວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລານະຄອນໄກສອນພົມວິຫານ, ມີບັນດາຫົວໜ້າຫ້ອງການອ້ອມຂ້າງນະຄອນ, ຜູ້ອຳນວຍການໂຮງຮຽນ ມສ, ມ.ຕົ້ນ, ປະຖົມ, ອ້ອມຂ້າງ ແລະ ຄູອາຈານເຂົ້າຮ່ວມ. ທ່ານ ສີບຸນເຮືອງ ແສນໄຊຍະເພັດ ຮອງຄະນະຈັດຕັ້ງນະຄອນ ໄດ້ຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງນະຄອນ ວ່າດ້ວຍການແຕ່ງຕັ້ງຜູ້ອຳນວຍການ, ຮອງຜູ້ອຳນວຍການ ແລະ ຫົວໜ້າຈຸງານຂອງໂຮງຮຽນ ທີ່ຂຶ້ນກັບຫ້ອງການສຶກສາທິການ ແລະ ກິລານະຄອນໄກສອນພົມວິຫານ. ໃນນີ້, ຄະນະກຳມະການປົກຄອງນະຄອນຕົກລົງແຕ່ງຕັ້ງທ່ານ ສີໄຊ ກຸນລະວົງສາ ເປັນຜູ້ອຳນວຍການໂຮງຮຽນມັດທະຍົມສົມບູນໂພນສິມ, ທ່ານ ບຸນແນ່ ນິນທະລາດ ເປັນຮອງຜູ້ອຳນວຍການ ມ.ຕົ້ນ ທາດອິງຮັງ, ທ່ານນາງ ຈິນດາ ວົງພະຈັນ ເປັນຮອງຜູ້ອຳນວຍການປະຖົມໄຊຍະພູມ, ທ່ານນາງ ຄອນສະຫວັນ ສອນລັດດາ ເປັນຫົວໜ້າຈຸງານວິຊາການ ມ.ຕົ້ນ ໄຊຍະມຸງຄຸນ ແລະ ທ່ານ ອະນຸສອນ ທອງປານ ເປັນຫົວໜ້າຈຸງານວິຊາການ ມ.ຕົ້ນ ຫົວເມືອງເໜືອ ແລະ ມະຕິຕົກລົງຂອງຄະນະປະຈຳພັກນະຄອນ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກໂຮງຮຽນມັດທະຍົມສົມບູນໂພນສິມ, ຄະນະປະຈຳພັກນະຄອນຕົກລົງບົ່ງຕົວແຕ່ງຕັ້ງທ່ານ ສີໄຊ ກຸນລະວົງສາ ເປັນເລຂາໜ່ວຍພັກ ມສ ໂພນສິມ, ທ່ານນາງ ຈັນໝຸນ ສົມຍົງ ເປັນຮອງເລຂາ, ທ່ານນາງ ນຸດສະລາ ແກ້ວວົງກົດ ເປັນກຳມະການ ແລະ ຄະນະໜ່ວຍພັກໂຮງຮຽນມັດທະຍົມຕອນຕົ້ນທາດອິງຮັງ ບົ່ງຕົວແຕ່ງຕັ້ງທ່ານ ບຸນແນ່ ນິນທະລາດ ເປັນເລຂາໜ່ວຍພັກ ມ.ຕົ້ນ ທາດອິງຮັງ ແລະ ທ່ານນາງ ບຸນເພັງ ລາດສະບຸດ ເປັນກຳມະການ. ໃນຕອນທ້າຍ, ທ່ານ ອະນຸສອນ ສຸດທິວົງ ກໍໄດ້ມີຄຳເຫັນໂອ້ລົມ ໂດຍທ່ານໄດ້ຍົກໃຫ້ເຫັນວ່າ ການຈັດຕັ້ງພິທີປະກາດຜູ້ອຳນວຍການໂຮງຮຽນມັດທະຍົມສົມບູນໃນຄັ້ງນີ້ ມັນສະແດງໃຫ້ເຫັນເຖິງຄວາມເຂັ້ມແຂງຂອງຄະນະອຳນວຍການໂຮງຮຽນ ທີ່ເຫັນໄດ້ຄວາມສຳຄັນຂອງວຽກງານຊີ້ນຳນຳພາ ເພື່ອສຸມທຸກກຳລັງແຮງ ແລະ ສະຕິປັນຍາ ເຂົ້າໃນການສ້າງສາພັດທະນາບ້ານເມືອງຂອງພວກເຮົາຢ່າງເປັນຂະບວນ, ເປັນຕົ້ນກໍຄືວຽກງານດ້ານການສຶກສາ ແລະ ຮຽກຮ້ອງໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ເອົາໃຈໃສ່ໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນຢ່າງຫ້າວຫັນ ແລະ ເຮັດສຳເລັດໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 55 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 25 ກຸມພາ 2026 ຢູ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີຄະນະອົງການປົກຄອງ, ຫົວໜ້າຫ້ອງວ່າການ, ຫົວໜ້າພະແນກການ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ຮ່ວມກັນປຶກສາຫາລື, ຄົ້ນຄວ້າພິຈາລະນາຫຼາຍບັນຫາສຳຄັນ ເປັນຕົ້ນ ໄດ້ຮັບຟັງການລາຍງານກ່ຽວກັບຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານປະຈຳປີ 2026 ຂອງນະຄອນຫຼວງວຽງຈັນ, ສະເໜີໂດຍທ່ານຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດບົດແນະນຳການນຳໃຊ້ເສັ້ນທາງທີ່ມີການປັບປຸງທິດທາງການສັນຈອນ ຈຳນວນເກົ້າເສັ້ນທາງໃນເຂດໃຈກາງຕົວເມືອງນະຄອນຫຼວງວຽງຈັນ, ລົງວັນທີ 23 ກຸມພາ 2026 ສະເໜີໂດຍທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແບບໂຄງການປັບປຸງເດີ່ນຈອດລົດຂອງຕຶກສຳນັກງານອົງການປົກຄອງນະຄອນຫຼວງວຽງຈັນ, ສະເໜີໂດຍທ່ານຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບແຜນຈັດກິດຈະກຳສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ 2026 ສະເໜີໂດຍທ່ານຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບສະພາບແນວຄິດ ແລະ ຫາງສຽງສັງຄົມຕໍ່ອົງການປົກຄອງນະຄອນຫຼວງວຽງຈັນ ແຕ່ປີ 2025 ເຖິງປັດຈຸບັນ, ສະເໜີໂດຍທ່ານຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບບົດສະຫຼຸບສະພາບພົ້ນເດັ່ນປະຈຳເດືອນກຸມພາ ແລະ ແຜນວຽກຈຸດສຸມປະຈຳເດືອນມີນາ 2026 ຂອງອົງການປົກຄອງນະຄອນຫຼວງວຽງຈັນ. ແລະ ພລາສຕິກ. ທ່ານນາງ ວິໄລວອນ ຈັນທາລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ກ່າວມີຄຳເຫັນຕໍ່ກອງປະຊຸມໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ, ຊຶ່ງໄດ້ສະແດງຄວາມຍິນດີທີ່ສຸດທີ່ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເລືອກເອົານະຄອນຫຼວງວຽງຈັນເປັນພື້ນທີ່ຈັດຕັ້ງປະຕິບັດໂຄງການ. ຄືດັ່ງພວກເຮົາເຫັນບັນຫາສະພາບການຄຸ້ມຄອງມົນລະພິດ ກໍຄືການຈັດການບໍລິຫານຂີ້ເຫຍື້ອຢູ່ນະຄອນຫຼວງວຽງຈັນ, ເຊິ່ງກຳລັງເປັນບັນຫາທີ່ສັງຄົມໃຫ້ຄວາມສົນ ສົນໃຈຫຼາຍ ແລະ ເລີ່ມມີຜົນກະທົບຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ ເປັນຕົ້ນບັນຫາການເກັບມ້ຽນຂີ້ເຫຍື້ອໃນນະຄອນຫຼວງວຽງຈັນ ເຂົ້າເຖິງປະຊາຊົນບໍ່ທົ່ວເຖິງ ໄດ້ພຽງແຕ່ 75%. ການເກັບມ້ຽນບໍ່ມີການຄັດແຍກຂີ້ເຫຍື້ອ, ຍັງມີບັນຫາການຖິ້ມຂີ້ເຫຍື້ອຊະຊາຍຕາມແຄມຖະໜົນຫົນທາງ ແລະ ດິນເປົ່າວ່າງ, ການຈູດຂີ້ເຫຍື້ອສ້າງມົນລະພິດທາງອາກາດ, ສະໜາມເກັບມ້ຽນຂີ້ເຫຍື້ອມີແຫ່ງດຽວ ແລະ ຍັງບໍ່ທັນມີລະບົບການຈັດການທີ່ໄດ້ມາດຕະຖານ, ເກີດມີບັນຫາອັກຄີໄພ ແລະ ໃນຕໍ່ໜ້າອາດຈະເກີດມີບັນຫານ້ຳເປື້ອນເປັນມົນລະພິດຕາມມາ. ສະນັ້ນ, ໃນໂຄງການດັ່ງກ່າວນີ້, ທາງນະຄອນຫຼວງວຽງຈັນຂອງພວກເຮົາຈະໃຫ້ຄວາມຮ່ວມມື ແລະ ອຳນວຍຄວາມສະດວກໃນການກະກຽມພື້ນທີ່ໂຄງການດັ່ງກ່າວ ເພື່ອກຳນົດຂອບເຂດເນື້ອທີ່ດິນ ແລະ ສຳຫຼວດແລວເສັ້ນທາງ, ລວມທັງການເກັບກຳຂໍ້ມູນບັນຫາຕ່າງໆ, ແກ້ໄຂສິ່ງກີດຂວາງ ເພື່ອສະໜອງພື້ນທີ່ດິນໃຫ້ແກ່ໂຄງການໄດ້ຈັດຕັ້ງປະຕິບັດ, ພ້ອມທັງສະເໜີຄະນະຊີ້ນຳໂຄງການ ຄົ້ນຄວ້າກົນໄກການຈັດຕັ້ງປະຕິບັດ ແລະ ບັນດາທ່າອ່ຽງໃນສະພາບປັດຈຸບັນດ້ານການພັດທະນາ ໃຫ້ສອດຄ່ອງກັບບັນດາແຜນກິດຈະການທີ່ຈະຈັດຕັ້ງປະຕິບັດໃນຕໍ່ໜ້າ ແລະ ປະສານສົມທົບລະຫວ່າງພາກລັດ ແລະ ເອກະຊົນເຂົ້າດ້ວຍກັນ. ໂຄງການດັ່ງກ່າວໄດ້ຮັບທຶນຊ່ວຍເຫຼືອລ້າ ແລະ ທຶນກູ້ຢືມດອກເບ້ຍຜ່ອນຜັນຈາກທະນາຄານໂລກ, ໂດຍມີຈຸດປະສົງສ້າງຄວາມເຂັ້ມແຂງໃນການຕິດຕາມ ແລະ ບັງຄັບໃຊ້ລະບຽບການໃນການຄວບຄຸມມົນລະພິດໃນປະເທດລາວ, ເພື່ອປັບປຸງການຄຸ້ມຄອງສິ່ງເສດເຫຼືອໃນເຂດເປົ້າໝາຍ, ຍົກລະດັບລະບົບການຄຸ້ມຄອງສິ່ງເສດເຫຼືອມົນລະພິດ, ປັບປຸງການໃຫ້ບໍລິການຈັດການສິ່ງເສດເຫຼືອໃນນະຄອນຫຼວງວຽງຈັນ ແລະ ການຕອບໂຕ້ຕໍ່ໄພພິບັດສຸກເສີນ. ສຳລັບກອງປະຊຸມເປີດໂຄງການແມ່ນໄດ້ຈັດຂຶ້ນໃນວັນທີ 23 ກຸມພາ 2026 ຜ່ານມາ, ໂດຍໃນກອງປະຊຸມໄດ້ຮັບຟັງການນຳສະເໜີສະພາບລວມກ່ຽວກັບການກະກຽມ, ກິດຈະກຳໂຄງການ, ຄວາມຄືບໜ້າ ແລະ ແຜນຈັດຕັ້ງປະຕິບັດໂຄງການໃນຕໍ່ໜ້າ, ລວມທັງຂໍ້ສະດວກ ແລະ ບັນດາສິ່ງທ້າທາຍຕ່າງໆຂອງໂຄງການ. ໂຄງການຄຸ້ມຄອງມົນລະພິດ ແລະ ສິ່ງເສດເຫຼືອຢູ່ ສປປ ລາວ ເປັນໜຶ່ງໃນໂຄງການທີ່ສອດຄ່ອງກັບແຜນດຳເນີນງານແຫ່ງຊາດກ່ຽວກັບການຄຸ້ມຄອງພລາສຕິກ, ເຊິ່ງໄດ້ວາງເປົ້າໝາຍຫຼຸດຜ່ອນປະລິມານຂີ້ເຫຍື້ອພລາສຕິກ, ພ້ອມທັງຍຸດທະສາດ ແລະ ແຜນດຳເນີນງານການຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ກຸມພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງປະລິນຍາເອກ ໄຊນະຄອນ ອິນທະວົງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານຫົວໜ້າກົມສິ່ງແວດລ້ອມ, ຮອງຫົວໜ້າກົມ, ຫົວໜ້າຫ້ອງວ່າການແຂວງໄຊສົມບູນ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງໄຊສົມບູນ, ຕາງໜ້າຈາກບັນດາກົມ, ບໍລິສັດອຸດົມຊັບພັດທະນາຈຳກັດຜູ້ດຽວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສປປ ລາວ ໄດ້ກຳນົດເປົ້າໝາຍໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ເພື່ອນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ, ຍົກລະດັບຊີວິດຂອງປະຊາຊົນໃຫ້ດີຂຶ້ນ, ສ້າງສັງຄົມທີ່ມີຄວາມສະຫງົບສຸກ ແລະ ຂັບເຄື່ອນການພັດທະນາທີ່ມີຄວາມຍືນຍົງ. ຂະແໜງບໍ່ແຮ່ເປັນຂະແໜງໜຶ່ງທີ່ມີບົດບາດສຳຄັນໃນການພັດທະນາເສດຖະກິດສັງຄົມແຫ່ງຊາດ ແລະ ສ້າງລາຍຮັບຢ່າງຫຼວງຫຼາຍເຂົ້າງົບປະມານຂອງລັດ, ເຊິ່ງລັດຖະບານໄດ້ມີວິໄສທັດສົ່ງເສີມການພັດທະນາແຮ່ທາດແບບມີສ່ວນຮ່ວມຂອງຂະແໜງການ ແລະ ທ້ອງຖິ່ນຢ່າງກວ້າງຂວາງ ເພື່ອຫຼຸດຜ່ອນຜົນກະທົບທາງດ້ານລົບຕໍ່ສິ່ງແວດລ້ອມ, ກໍຄືຮັບປະກັນການນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິພາບ, ປະສິດທິຜົນ ແລະ ມີຄວາມຍືນຍົງ ແລະ ຮັບປະກັນຄວາມເປັນທຳໃນການກະຈາຍຜົນປະໂຫຍດຈາກໂຄງການພັດທະນາບໍ່ແຮ່, ໂດຍໄດ້ວາງຍຸດທະສາດການພັດທະນາແຮ່ທາດ ແລະ ນຳໃຊ້ກົດໝາຍວ່າດ້ວຍແຮ່ທາດສະບັບປັບປຸງໃໝ່ ເພື່ອຄຸ້ມຄອງການພັດທະນາແຮ່ທາດໃຫ້ມີປະສິດທິຜົນ, ນຳໃຊ້ຊັບພະຍາກອນແຮ່ທາດໃຫ້ເກີດຜົນປະໂຫຍດສູງສຸດ, ເອົາໃຈໃສ່ການອະນຸລັກຊັບພະຍາກອນທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ ແລະ ຄວາມປອດໄພສຸຂະພາບຂອງຜູ້ອອກແຮງງານ, ມີການປິດບໍ່ ແລະ ຟື້ນຟູເນື້ອທີ່ເຂດບໍ່ແຮ່ໃຫ້ສາມາດນຳໃຊ້ຄືນ, ສົ່ງເສີມການປຸງແຕ່ງແຮ່ທາດພາຍໃນປະເທດເປັນຜະລິດຕະພັນສຳເລັດຮູບ ແລະ ເຄິ່ງສຳເລັດຮູບ ແລ້ວຈຶ່ງສົ່ງອອກ ເພື່ອເພີ່ມມູນຄ່າທາງເສດຖະກິດ, ປະກອບສ່ວນໃນການສ້າງວຽກເຮັດງານທຳໃຫ້ປະຊາຊົນນັບມື້ນັບຫຼາຍຂຶ້ນ. ສຳລັບໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຄຳເນື້ອທີ່ 4.93 ກິໂລຕາແມັດ ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ຂອງບໍລິສັດອຸດົມຊັບພັດທະນາບໍ່ແຮ່ 2 ຈຳກັດ ເປັນບໍລິສັດລົງທຶນພາຍໃນ, ໄດ້ຈົດທະບຽນວິສາຫະກິດ. ພ້ອມນັ້ນ, ບໍລິສັດໄດ້ຮ່ວມມືກັບກະຊວງປ້ອງກັນປະເທດ ໄດ້ສຶກສາຂໍ້ມູນແຮ່ທາດເບື້ອງຕົ້ນ ຢູ່ເຂດບ້ານນ້ຳຊານ ເມືອງລ່ອງແຈ້ງ ແຂວງໄຊສົມບູນ ແລະ ໄດ້ຮັບອະນຸຍາດເຊັນສັນຍາກັບລັດຖະບານໂຄງການຂຸດຄົ້ນ ຄົ້ນ ແລະ ປຸງແຕ່ງແຮ່ຄຳ ຢູ່ເຂດບ້ານນ້ຳຊານ ເມືອງລ່ອງແຈ້ງ ໃນວັນທີ 4 ຕຸລາ 2021. ພາຍຫຼັງເຊັນສັນຍາແລ້ວ ໄດ້ຈົດທະບຽນສ້າງຕັ້ງບໍລິສັດອຸດົມຊັບພັດທະນາບໍ່ແຮ່ ເພື່ອເຄື່ອນໄຫວວຽກງານຂອງໂຄງການດັ່ງກ່າວ. ໃນທີ່ປະຊຸມຍັງໄດ້ປຶກສາຫາລື ແລະ ປະກອບຄຳເຫັນທາງດ້ານວິຊາການ ເພື່ອມາປັບປຸງແກ້ໄຂຜົນກະທົບທາງດ້ານສິ່ງແວດລ້ອມ, ບັນຫານ້ຳເປື້ອນ, ຝຸ່ນລະອອງ, ສິ່ງເສດເຫຼືອ ແລະ ອື່ນໆ ທີ່ອາດຈະເກີດຂຶ້ນໃນ ອີງຕາມບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາອົງການກາແດງນະຄອນຫຼວງວຽງຈັນ 5 ປີ ແຕ່ປີ 2021 ຫາ 2025 ຕໍ່ກອງປະຊຸມໃຫຍ່ສະມາຊິກພັກ ໜ່ວຍພັກຮາກຖານ ອົງການກາແດງນະຄອນຫຼວງວຽງຈັນ ຄັ້ງທີ 1 ໃນວັນທີ 24 ກຸມພາຜ່ານມາ, ເຊິ່ງໄດ້ໃຫ້ຮູ້ວ່າ ໃນໄລຍະ 5 ປີຜ່ານມາ, ອົງການກາແດງນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປະຕິບັດກົດໝາຍວຽກງານກາແດງ, ໂດຍສະເພາະດ້ານວຽກງານມະນຸດສະທຳໃຫ້ແກ່ປະຊາຊົນເຂົ້າເຖິງການຊ່ວຍເຫຼືອບັນເທົາທຸກເບື້ອງຕົ້ນເຊັ່ນ ຄອບຄົວທີ່ໄດ້ຮັບຜົນກະທົບຈາກພະຍາດໂຄວິດ-19 ຈຳນວນ 137 ຄອບຄົວ, 29 ບ້ານ, ມີ 733 ຄົນ, ໄຟໄໝ້ເຮືອນ 147 ຄອບຄົວ, ລົມພາຍຸພັດ 37 ຄອບຄົວ, ໄພນ້ຳຖ້ວມ 7 ເມືອງ, ຜູ້ດ້ອຍໂອກາດ 487 ຄອບຄົວ, ມີ 1,760 ຄົນ, ລວມມູນຄ່າທັງໝົດ 863 ລ້ານກວ່າກີບ ແລະ ມອບອຸປະກອນການຮຽນ, ເຄື່ອງນຸ່ງຫົ່ມ ໃຫ້ນັກຮຽນທີ່ຂາດເຂີນສາມໂຮງຮຽນ, ມີ 575 ຄົນ, ເປັນເງິນ 180 ລ້ານກວ່າກີບ. ນອກຈາກນີ້ຍັງໄດ້ຮັບການມອບໂອນວຽກງານກູ້ຊີບກູ້ໄພຈາກພະແນກພາຍໃນນະຄອນຫຼວງວຽງຈັນ ໃຫ້ອົງການກາແດງນະຄອນຫຼວງວຽງຈັນຄຸ້ມຄອງສີ່ພາກສ່ວນຄື ມູນນິທິຈີນ 1628, ມູນນິທິຮ່ວມໃຈ 1630, ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ແລະ ສະມາຄົມກູ້ໄພພູເຂົາຄວາຍ. ພ້ອມດຽວກັນຍັງໄດ້ຈັດຕັ້ງໜ່ວຍກູ້ໄພຮັບປະຈຳການປະຖົມພະຍາບານ ໃນງານບຸນນະມັດສະການພະທາດຫຼວງວຽງຈັນ, ງານມະຫະກຳກິລາແຫ່ງຊາດປະຈຳປີ 2025 ລວມມີ 5,827 ກໍລະນີ, ນຳສົ່ງໂຮງໝໍ 44 ກໍລະນີ, ເສຍຊີວິດໜຶ່ງກໍລະນີ, ໄດ້ເອົາໃຈໃສ່ປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ ຮ່ວມກັບສະຖາບັນເລືອດແຫ່ງຊາດຢູ່ພາຍໃນເກົ້າຕົວເມືອງ ແລະ ບັນດາພະແນກການ, ອົງການລັດທຽບເທົ່າອ້ອມຂ້າງນະຄອນຫຼວງວຽງຈັນ, ບັນລຸ 3 ສ່ວນຮ້ອຍຂອງປະຊາກອນນະຄອນຫຼວງວຽງຈັນ, ຄາດໝາຍ 2 ສ່ວນຮ້ອຍ. ພ້ອມດຽວກັນກໍຍັງໄດ້ຮັບເຄື່ອງຊ່ວຍເຫຼືອຈາກສະພາກາແດງສາທາລະນະລັດເກົາຫຼີ, ປະກອບມີເຄື່ອງນຸ່ງຫົ່ມ 100 ແກດ, ເກີບ 200 ແກດ, ເຄື່ອງຂຽນ, ກະເປົາ, ປຶ້ມ 560 ຊຸດ, ເຄື່ອງໃຊ້ຄົວເຮືອນ 48 ຊຸດ, ລວມມູນຄ່າ 748 ລ້ານກວ່າກີບ. ໄດ້ຮັບເຄື່ອງຊ່ວຍເຫຼືອຜ່ານອົງການກາແດງແຫ່ງຊາດລາວ, ຮັບຈາກສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ມີເຄື່ອງສຸຂະອະນາໄມ 40 ຊຸດ, ເຄື່ອງຢາງຊີບ 500 ຊຸດ, ລວມມີມູນຄ່າ 200 ກວ່າລ້ານກີບ. ສອງຂອງພັກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 25 ກຸມພາ 2026 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ໂດຍການນຳພາຂອງສະຫາຍ ອຸດອນ ສອນສຸລິນ ເລຂາຄະນະບໍລິຫານງານພັກເມືອງທ່າພະບາດ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າກອງບັນຊາການປ້ອງກັນຊາດປ້ອງກັນຄວາມສະຫງົບ, ມີຫົວໜ້າຫ້ອງການ ພ້ອມດ້ວຍຄະນະຫ້ອງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີແມ່ນໄດ້ຮັບຊົມ ແລະ ຮັບຟັງການຂຶ້ນເຜີຍແຜ່ເນື້ອໃນຈິດໃຈສຳຄັນຂອງສາມເອກະສານຄື ໂຄງການການເມືອງສະບັບເລກທີ 3 ຂອງພັກ, ລາຍງານການເມືອງ, ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈາກສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮັບຊົມ ແລະ ຮັບຟັງການເຜີຍແຜ່ເນື້ອໃນຈິດໃຈສຳຄັນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ຈາກສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ. ຈາກນັ້ນກໍໄດ້ຮັບຟັງການມີຄຳເຫັນຊີ້ນຳຈາກສະຫາຍ ປະທານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດຕື່ມອີກ. ພິທີຈັດຂຶ້ນໃນທ້າຍອາທິດທີ່ຜ່ານມາ, ຕາງໜ້າກ່າວມອບໂດຍ ພັນໂທ ສີຂັນໄຊ ໄຊມົນຕີ ຮອງຫົວໜ້າຫ້ອງສັນຕິບານ ປກສ ແຂວງບໍລິຄຳໄຊ, ຕາງໜ້າກ່າວຮັບໂດຍ ພັນໂທ ແກ່ນຈັນ ແສງດາລາ ຮອງຫົວໜ້າຫ້ອງການເມືອງ ປກສ ແຂວງບໍລິຄຳໄຊ, ມີຄະນະດ່ານ, ຄະນະພະແນກປະກັນສັງຄົມເຂົ້າຮ່ວມເປັນສັກຂີພະຍານ. ພັນໂທ ສີຂັນໄຊ ໄຊມົນຕີ ໄດ້ກ່າວວ່າ ເພື່ອເປັນການປະກອບສ່ວນຊຸກຍູ້ເຂົ້າໃນວຽກງານວິຊາສະເພາະຂອງພະແນກປະກັນສັງຄົມ ຫ້ອງການເມືອງ ປກສ ແຂວງ ໃຫ້ມີຄວາມສະດວກວ່ອງໄວ, ທັນສະໄໝ, ພຽງພໍກັບຄວາມຮຽກຮ້ອງຕ້ອງການຂອງວຽກງານໃນປັດຈຸບັນ, ສະເພາະໜ້າ ແລະ ຍາວນານ. ຕຳຫຼວດກວດຄົນເຂົ້າເມືອງສາກົນນ້ຳພາວ ຈຶ່ງໄດ້ເອົາປຣິນເຕີຍີ່ຫໍ້ແຄນນອນ G3010 ຈຳນວນໜຶ່ງໜ່ວຍ ລວມມູນຄ່າ 3 ລ້ານກວ່າກີບ ມາມອບໃຫ້ພະແນກປະກັນສັງຄົມ ຫ້ອງການເມືອງ ປກສ ແຂວງ ນຳໃຊ້ເຂົ້າໃນວຽກງານວິຊາສະເພາະໃຫ້ໄດ້ຮັບຜົນປະໂຫຍດສູງສຸດ. ໂອກາດດັ່ງກ່າວ, ພັນໂທ ແກ່ນຈັນ ແສງດາລາ ກໍໄດ້ຕາງໜ້າມອບໃບຍ້ອງຍໍຂອງກອງບັນຊາການ ປກສ ແຂວງ ພ້ອມກ່າວສະແດງຄວາມຂອບໃຈ ແລະ ອວຍພອນໄຊອັນປະເສີດແດ່ ພັນໂທ ສີຂັນໄຊ ໄຊມົນຕີ ຄະນະດ່ານຕຳຫຼວດກວດຄົນເຂົ້າເມືອງ ຕະຫຼອດຮອດນາຍ ແລະ ພົນຕຳຫຼວດ ດ່ານຕຳຫຼວດກວດຄົນເຂົ້າເມືອງສາກົນນ້ຳພາວທຸກສະຫາຍ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ໜ້າທີ່ວຽກງານຈະເລີນກ້າວໜ້າຂຶ້ນໄປເລື້ອຍໆ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ກຸມພາ 2026 ຢູ່ທີ່ພະແນກການເງິນຂອງແຂວງບໍ່ແກ້ວ. ເຂົ້າຮ່ວມມີສະຫາຍ ສີສຸກ ຄູນວິທອງ ຫົວໜ້າພະແນກການເງິນຂອງແຂວງບໍ່ແກ້ວ, ມີຄະນະສ່ວຍສາອາກອນຂອງແຂວງ, ຂະແໜງສ່ວຍສາອາກອນ, ຫົວໜ້າສ່ວຍສາອາກອນປະຈຳບັນດາເມືອງ, ເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ທອງລຳ ພູບົວວົງ ຫົວໜ້າສ່ວຍສາອາກອນປະຈຳແຂວງ, ປະທານກອງປະຊຸມ ໄດ້ມີຄຳເຫັນວ່າ, ກອງປະຊຸມໃນຄັ້ງນີ້ຈະໄດ້ຮັບຟັງການນຳສະເໜີບາງເນື້ອໃນເອກະສານທີ່ສຳຄັນ ແລະ ຈະໄດ້ພ້ອມກັນຄົ້ນຄວ້າ, ຕີລາຄາ ແລະ ປະກອບຄຳຄິດຄຳເຫັນ ເພື່ອຮັບປະກັນເຮັດໃຫ້ກອງປະຊຸມຄັ້ງນີ້ດຳເນີນດ້ວຍດີ ແລະ ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍ, ໂດຍສະເພາະແມ່ນການຕີລາຄາສະພາບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ແລະ ກຳນົດທິດທາງແຜນການ 2026 ຢ່າງມີຄວາມຮັບຜິດຊອບສູງ ແລະ ພາວະວິໄສໃນການຄົ້ນຄວ້າທ່າແຮງບົ່ມຊ້ອນທີ່ເກັບເຂົ້າງົບປະມານແຫ່ງລັດ ເປັນຕົ້ນແມ່ນສິ່ງທີ່ພວກເຮົາເຮັດບໍ່ໄດ້ດີ, ເຮັດໃຫ້ການເກັບລາຍຮັບບໍ່ໝົດ, ບໍ່ທັນຄົບຖ້ວນ, ບັນຫາງົບປະມານມີການຮົ່ວໄຫຼໃນຫຼາຍຂອດຂັ້ນ ແລະ ບັນຫາອື່ນໆທີ່ຍັງສະສົມບໍ່ໄດ້ຮັບການແກ້ໄຂ. ການເກັບລາຍຮັບບໍ່ສົມຄູ່ກັບທ່າແຮງບົ່ມຊ້ອນ, ເຊິ່ງຕ້ອງໄດ້ຕີລາຄາເຫັນໄດ້ບັນຫາຢ່າງພາວະວິໄສ ແລະ ມີຄວາມຮັບຜິດຊອບສູງໃນການຕັດສິນໃຈເດັດຂາດແກ້ໄຂ, ເຮັດໃຫ້ການຂຸດຄົ້ນຖານລາຍຮັບເກົ່າ ແລະ ໃໝ່ ໃຫ້ໄດ້ເພີ່ມຂຶ້ນຕື່ມຢ່າງຊັດເຈນ ເພື່ອສະສົມລາຍຮັບ, ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ບັນຫາອື່ນໆ. ຈາກນັ້ນ, ທ່ານ ພັດສະດານ ພັນນຸວົງ ຮອງສ່ວຍສາອາກອນປະຈຳແຂວງ ໄດ້ຜ່ານຮ່າງບົດສະຫຼຸບເພື່ອຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນປະຈຳປີ 2025, ວຽກງານຄຸ້ມຄອງລາຍຮັບ ມີຕົວເລກແຜນການປີ 2025, ແຜນດັດແກ້ ລວມທັງໝົດ 357,359 ລ້ານກີບ. ໃນນີ້ ລາຍຮັບສ່ວຍສາອາກອນ 330,359 ລ້ານກີບ, ລາຍຮັບຊັບສິນ 27,000 ລ້ານກີບ. ການຈັດຕັ້ງປະຕິບັດການເກັບລາຍຮັບປະຈຳປີ 2025 ເຮັດໄດ້ 361,528 ລ້ານກີບ, ເທົ່າກັບ 101.17 ສ່ວນຮ້ອຍຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 1.17 ສ່ວນຮ້ອຍ, ລວມເປັນເງິນ 53,979 ລ້ານກີບ. ໃນນັ້ນ, ລາຍຮັບສ່ວຍສາອາກອນ 278,756 ລ້ານກີບ, ລາຍຮັບຊັບສິນ 82,773 ລ້ານກີບ ແລະ ດ້ານອື່ນໆ ກໍໄດ້ຮັບການຈັດຕັ້ງປະຕິບັດ ແລະ ມີຜົນສຳເລັດຫຼາຍດ້ານ, ພ້ອມທັງຜ່ານທິດທາງແຜນການ ແລະ ມາດຕະການການຈັດຕັ້ງປະຕິບັດວຽກງານໃນຕໍ່ໜ້າ. ໂດຍສະເພາະປີ 2026 ຈະສູ້ຊົນຈັດເກັບລາຍຮັບໃຫ້ໄດ້ 347,000 ລ້ານກີບ. ໃນນີ້, ລາຍຮັບສ່ວຍສາອາກອນໃຫ້ໄດ້ 320,000 ລ້ານກີບ, ລາຍຮັບຊັບສິນ 27,000 ລ້ານກີບ ແລະ ຜ່ານມະຕິກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນທົ່ວປະເທດ ແລະ ທິດທາງແຜນການປີ 2026. ຈາກນັ້ນ, ບັນດາຫົວໜ້າຫ້ອງການສ່ວຍສາອາກອນເມືອງ ແລະ ເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ລາຍງານໂດຍຫຍໍ້ກ່ຽວກັບການເຄື່ອນໄຫວຈັດຕັ້ງປະຕິບັດວຽກງານຜ່ານມາ ທີ່ມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ແລະ ວຽກງານມາດຕະການຈຸດສຸມໃນປີ 2026 ອີກ. ກອງປະຊຸມດັ່ງກ່າວໄດ້ໄຂຂຶ້ນທີ່ສະໂມສອນຂອງແຂວງ ໂດຍການເປັນປະທານຂອງທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງສາລະວັນ, ມີບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການປົກຄອງເມືອງແປດເມືອງ, ຫົວໜ້າພະແນກການ, ອົງການທຽບເທົ່າອ້ອມຂ້າງແຂວງ, ພະນັກງານຫຼັກແຫຼ່ງຂອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ກອງປະຊຸມຄັ້ງນີ້ໄດ້ຄົ້ນຄວ້າປຶກສາຫາລື ແລະ ປະກອບຄຳເຫັນຕໍ່ບົດລາຍງານເປັນຕົ້ນ ລາຍງານການວາງແຜນຜັງເຄຫາຜັງເມືອງ, ການພັດທະນາເທດສະບານເມືອງ ແລະ ການຮັກສາຄວາມເປັນລະບຽບຮຽບຮ້ອຍໃນຕົວເມືອງສາລະວັນ, ການຈັດຕັ້ງປະຕິບັດວຽກງານພົວພັນປະສານງານລະຫວ່າງພາກລັດກັບສະພາການຄ້າ ແລະ ອຸດສາຫະກຳແຂວງ, ລາຍງານວຽກງານຄຸ້ມຄອງ ແລະ ພັດທະນາການທ່ອງທ່ຽວຂອງແຂວງ, ລາຍງານການຈັດລຽງໂຄງການບຸລິມະສິດຂອງແຂວງ ໄລຍະປີ 2026 ຫາປີ 2030, ລາຍງານກ່ຽວກັບການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ, ແຜນຈັດສັນງົບປະມານຂອງລັດປະຈຳປີ 2026. ນອກນີ້ຍັງໄດ້ປະກອບຄຳຄິດຄຳເຫັນກ່ຽວກັບການລິເລີ່ມໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ຂອງຂະແໜງການ ແລະ ເມືອງ. ຈາກນັ້ນກໍໄດ້ມີການແລກປ່ຽນຄຳຄິດຄຳເຫັນ ແລະ ພິຈາລະນາທົບທວນຄືນກ່ຽວກັບໂຄງການດຳເນີນງານຂອງຄະນະກຳມະການປົກຄອງແຂວງ ເພື່ອເຮັດໃຫ້ບັນດາຂໍ້ຄົງຄ້າງໄດ້ຮັບການແກ້ໄຂເທື່ອລະກ້າວ. ພ້ອມກັນນັ້ນ, ທ່ານປະທານຄະນະກຳມະການປົກຄອງແຂວງ ໄດ້ເນັ້ນໃຫ້ຄະນະກຳມະການປົກຄອງເມືອງເທດສະບານ ທົບທວນຄືນແຜນຜັງການພັດທະນາ ໂດຍການໃຫ້ກຳນົດເອົາຈຸດເປົ້າໝາຍໃຫ້ຈະແຈ້ງວ່າ ພື້ນທີ່ໃດຄວນເລັ່ງລັດການພັດທະນາ ແລະ ຈັດວາງແຜນວາດຈຸດພັດທະນາໃຫ້ເໝາະສົມ, ພ້ອມທັງໃຫ້ວິເຄາະຄວາມເໝາະສົມຈຸດຄິວລົດແຂວງ, ເນື່ອງຈາກຈຸດເກົ່າມີຄວາມແອອັດ, ບໍ່ສອດຄ່ອງກັບການຂະຫຍາຍຕົວຂອງເມືອງ, ເພື່ອຮັບປະກັນໃຫ້ການພັດທະນາແຂວງສາລະວັນກາຍເປັນເມືອງທີ່ໜ້າຢູ່.